ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ, ສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິກກະຊິມາເລົ່າເລື່ອງກ່ຽວກັບເດັກນ້ອຍລາວ ເປັນຫຍັງຄືກິນເຫຼົ້າກິນເບຍຫຼາຍເນາະ, ບໍ່ຄືເດັກນ້ອຍໄທເນາະ. ໂຕນີ້ຫວັງວ່າຄົນໄທຈະຢາກຮູ້ແນ່ນອນພີ່ນ້ອງ, ເພາະບ່າວວິກເຫັນຄອມເມັນຫຼາຍໆຄອມເມັນເນາະ ທີ່ມີຄົນໄທເຂົ້າໄປຄອມເມັນໃນຄລິບທີ່ເຂົາເອົາລົງໃນເພຈຕ່າງໆເນາະພີ່ນ້ອງເນາະ, ທີ່ມີເດັກນ້ອຍລາວອາຍຸປະມານ 12 13 ປີ ຫຼືວ່າບໍ່ເຖິງພີ່ນ້ອງ ຫຼືວ່າຫຼາຍກວ່ານັ້ນເນາະ ທີ່ເຂົາໄດ້ເຜີຍແຜ່ທາງໂຊຊຽວ ຫຼືວ່າໃນເຟສບຸກຕ່າງໆ ທີ່ມີເດັກນ້ອຍກິນເຫຼົ້າກິນເບຍ ວ່າຈະເປັນຜູ້ຍິງຜູ້ຊາຍເນາະ ກິນເຫຼົ້າກິນເບຍ ແລ້ວກໍພາກັນເຕັ້ນຮ້ອງໂຮແຊວ ທຳເພງ ຮ້ອງເພງມ່ວນຊື່ນກັນໃນວົງເຫຼົ້າວົງເບຍນະພີ່ນ້ອງ. ມີແຕ່ເດັກນ້ອຍຢູ່ໃນລາວ ເຊິ່ງປາກົດເຫັນໃນໂຊຊຽວຫັ້ນຫຼາຍແຮງພີ່ນ້ອງ. ມີແຕ່ຄົນໄທ ມີແຕ່ຄົນລາວເນາະ ມີແຕ່ເດັກນ້ອຍລາວ ເຊິ່ງແຕກຕ່າງກັນກັບເດັກນ້ອຍໄທ ແຕກຕ່າງກັນປານຟ້າກັບດິນກໍວ່າໄດ້ພີ່ນ້ອງເອີຍເນາະ. ກ່ອນຈະໄປຮັບຊົມຄລິບ ກໍຝາກກົດໄລ ກົດແຊ ກົດຕິດຕາມບ່າວວິກເນາະພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວວິກເຮັດຄລິບຕໍ່ໄປ. ມີເຫດຜົນຫຼັກໆເລີຍກໍຄືສັງຄົມລາວເນາະ ສັງຄົມຫຼັກໆເລີຍເນາະ. ບ່າວວິກຊິເລົ່າສູ່ໃຫ້ຟັງເນາະ ເວລາເດັກນ້ອຍຢູ່ໃນບ້ານເຮົານີ້ ເວລາມັນມີຄົນໃຫຍ່ຕັ້ງກຸ່ມກິນເຫຼົ້າກິນເບຍກັນນະພີ່ນ້ອງ ຫຼືວ່າສ້າງສັນປາຕີ້ຫຍັງກັນກໍແລ້ວແຕ່ ໃນຮ້ານອາຫານ ຫຼືວ່າໃນເຮືອນຂອງເຮົາເອງກໍຢ່າເນາະ ຖ້າມີເດັກນ້ອຍມັນມາ ແບບວ່າຢ່າຍົວະຍຸໃຫ້ເດັກນ້ອຍກິນເຫຼົ້າກິນເບຍ ຢ່າຍົວະຍຸໃຫ້ເດັກນ້ອຍກິນເຫຼົ້າກິນເບຍໄດ໋. ເຖິງວ່າເດັກນ້ອຍມັນຍ່າງມາ ອາຍຸປະມານ 12 13 ປີນີ້ ຖືເປັນວ່າສັງຄົມລາວເຮົານະ ເວລາເດັກນ້ອຍມັນຍ່າງເຂົ້າມາ ມັນແບບວ່າມັນມາຫຼິ້ນອີ່ຫຍັງກໍຕາມ ມັນມາອີ່ຫຍັງກໍຢ່າມັນນະ ຄົນໃຫຍ່ນີ້ຈະຍົວະຍຸໃຫ້ກິນ ມາຫຳ ມາເອົາກ່ອນຈັກຈອກຫຳ. ອາດຈະເປັນ ຖ້າວ່າຄົນໃຫຍ່ຕໍ່ຄົນໃຫຍ່ກໍຈະເປັນວ່າມາລະຍາດນະພີ່ນ້ອງ ຖ້າວ່າເປັນເດັກນ້ອຍຍ່າງເຂົ້າມາ ອາດຈະເປັນຍົວະຍຸໃຫ້ມັນກິນເຫຼົ້າກິນເບຍ ແອບມັນນະ ຄົນໃຫຍ່ເປັນພໍ່ຄົນໃຫຍ່ເດ ແອບມັນ. ຂະໜາດນ້ອຍໆໜຶ່ງຍ່າງບໍ່ທັນເປັນນີ້ນະ ຄົນໃຫຍ່ບາງຄົນນີ້ສ້າງສັນປາຕີ້ກັນກິນກັນນີ້ ຍັງເອົາຈອກເບຍໄປຈຸເຂົ້າປາກມັນ. ກາເຟຄືກັນ ກິນກາເຟຄືກັນພີ່ນ້ອງ ກາເຟຄົນໃຫຍ່ກິນ ເຫັນເດັກນ້ອຍມັນກໍເອົາໄປແຍ່ໃສ່ປາກມັນ ຫຼືວ່າເອົາມືເອົາໄປຈຸ່ມໄປທາປາກມັນເນາະ ກໍຊິສ່ຳໃດ. ຫຼືມີເຫດຜົນໃນການ ອາດຈະເປັນນຳຄົນໃຫຍ່ທີ່ບໍ່ໄດ້ສັ່ງສອນເຫດຜົນທີ່ວ່າກິນເຫຼົ້າກິນເບຍ ດື່ມແອລກໍຮໍລົງໄປນີ້ ມັນຊິມີເຫດຜົນຫຍັງແດ່ ມີໂທດມີໄພຫຍັງແດ່ ຂໍ້ດີຂໍ້ເສຍ ບໍ່ໄດ້ອະທິບາຍໃຫ້ເຂົາຮັບຮູ້ຈະແຈ້ງນະ. ບັດນີ້ໃຫຍ່ຂຶ້ນມາແດ່ເນາະ ນີ້ຫຼັກໆເລີຍໄດ໋ພີ່ນ້ອງ ຫຼັກໆເລີຍໂຕນີ້. ບັດນີ້ໃຫຍ່ຂຶ້ນມາແດ່ ເວລາເຮົາໄປຮຽນມັດທະຍົມຊັ້ນຕົ້ນ ຫຼືວ່າຊັ້ນຕອນມັດທະຍົມຕອນປາຍເນາະ ເຮົາໄປຮຽນນຳສັງຄົມ ຫຼືວ່ານຳໄວລຸ້ນ ແລ້ວກໍເຮົາຈະມີເພື່ອນຝູງຫຼາຍ ເວລາເຮົາໄປຮຽນໃນມັດທະຍົມຕອນຕົ້ນຕອນປາຍນະພີ່ນ້ອງ. ອັນນີ້ເວົ້າຢູ່ໃນລາວເດ້ ເວົ້າຢູ່ໃນລາວ ເວລາໄປຮຽນເນາະ ເວລາໂດຍສະເພາະແລ້ວວັນພະຫັດຕອນແລງ ອາດຈະເປັນວັນວ່າງສຳລັບນັກຮຽນ ຫຼືວ່າຄູເນາະ ອາດຈະມີເບິ່ງ ອາດມີການອອກແຮງງານກັນນະພີ່ນ້ອງ ອາດຈະເປັນອອກແຮງງານ ມັນຈະມີຕາຕະລາງເຂົາເດ້ ຕາຕະລາງໃນຊັ້ນມັດທະຍົມຕອນຕົ້ນຕອນປາຍເຮົາຮຽນນະ. ເວລາຕອນແລງມາກໍຄືນັບແຕ່ 1 ໂມງຮອດ 4 ໂມງແລງເນາະ ກໍຄືສ່ວນຫຼາຍເຂົາຈະບໍ່ໄດ້ຮຽນ ຢູ່ໃນລາວ ເຂົາຈະບໍ່ໄດ້ຮຽນໃນເວລານັ້ນ ວັນພະຫັດເນາະ ຕອນແລງເຂົາບໍ່ໄດ້ຮຽນ ອາດຈະມີພັກ ຫຼືວ່າອາດຈະມີການອອກແຮງງານ ບໍ່ຫັ້ນບໍ່ນີ້ ເກັບຂີ້ເຫຍື້ອຂີ້ຫຍ້າໃນໂຮງຮຽນເນາະ. ບັດນີ້ໃນສັງຄົມ ອາຍຸເດັກນ້ອຍ ອາຍຸປະມານ 12 13 ປີ ຂຶ້ນໄປຫາ 17 18 ປີເນາະ. ບັດນີ້ເວລາອອກແຮງງານແລ້ວປຶບ ມັນຈະໄປສັງສັນກັນໃນບັດນີ້ ເຂົ້າໄປຮ້ານອາຫານບໍ່ຫັ້ນບໍ່ນີ້ ຮ້ານເຫຼົ້າຮ້ານເບຍບໍ່ຫັ້ນບໍ່ນີ້ ມັນກິນກັນຄົນລະແກ້ວສ່ຽວ ຄົນລະສອງແກ້ວສ່ຽວ ຄົນລະແກ້ວ ບັດນີ້ໄປ 10 ຄົນ ມັນກໍ 10 ແກ້ວ ພາເຮັດໃຫ້ເມົາຍ້ອນເດ້ພີ່ນ້ອງ. ເພາະ າະວ່າອາດຈະບໍ່ມີຄົນໃຫຍ່ເຂົ້າໄປໃນສະຖານທີ່ບັນເທີງຕ່າງໆ ບາງເຂດບາງບ່ອນກໍຊິບໍ່ມີຄົນໃຫຍ່ຊ້ຳ ມີແຕ່ເດັກນ້ອຍຫັ້ນ ມົ້ວສຸມປາຕີກັນເນາະ ອາດຈະບໍ່ມີກົດໝາຍຫວງຫ້າມ ຫຼືວ່າບໍ່ມີກົດໝາຍ ກໍບອກຢູ່ວ່າໃນຮ້ານ 18 ປີຂຶ້ນໄປກິນເຫຼົ້າກິນເບຍໄດ້ ຫ້າມ ຫຼືວ່າຫ້າມບໍ່ໃຫ້ເດັກນ້ອຍເຂົ້າ ຖ້າອາຍຸຕ່ຳກວ່າ 18 ປີຫ້າມເຂົ້າ ເຂົາກໍຂຽນໄວ້ຊື່ໆແຫຼະພີ່ນ້ອງ ແຕ່ວ່າສາມາດເຂົ້າໄປໄດ້ເນາະ ຖ້າມັນເກີດເລື່ອງຂຶ້ນລາວມາກະ ເຂົາກະຮັບຜິດຊອບຫັ້ນແຫຼະ ວ່າເນາະ. ບາດນີ້ມາມັດທະຍົມ ມາວິທະຍາໄລ ຫຼືວ່າມະຫາວິທະຍາໄລນີ້ແຮ່ງໜັກເລີຍພີ່ນ້ອງ ແຮ່ງໜັກເນາະ ຢູ່ວ່າຢູ່ໃນສັງຄົມບ້ານເມືອງຄືກັນ ໜັກ ໃນມະຫາໄລ ວິທະຍາໄລນີ້ໜັກແຮງເນາະ ໜັກ ຫຼືວ່າໃນສັງຄົມອື່ນໆ ທຸກສັງຄົມໃນລາວເນາະ ບ່າວວິດເວົ້າມາຫັ້ນ ໃນພາກສ່ວນຕອນຕົ້ນເດ້ພີ່ນ້ອງ ພາກສ່ວນຕອນຕົ້ນ ພາກສ່ວນໜັກໆແຮງກໍຄືທຸກອາຊີບ ຈະມີການອີ່ຫຍັງ ມັນກວມເອົາແບບວ່າ 50 ເປີເຊັນໄປພີ່ນ້ອງ 50.9 ເປີເຊັນ ໃນໄວລຸ້ນລາວ ແມ້ວ່າຄົນໃຫຍ່ກໍຢ່າ ໄວລຸ້ນ 50.9 ເປີເຊັນນະ ມັນກວມເອົາ ຖືວ່າເຄິ່ງໜຶ່ງ ຫຼືວ່າເຄິ່ງໜຶ່ງນະ ກວມເອົາພາຍໃນປະເທດນະ ການກິນເຫຼົ້າກິນເບຍເນາະ ເດີ ຫຼັກໆມາ ຫຼັກໆມາ ໄປຮຽນວິທະຍາໄລ ບ່າວວິດຊິເລົ່າສູ່ຟັງເນາະ ຮຽນຢູ່ວິທະຍາໄລ ຫຼືວ່າມະຫາວິທະຍາໄລ ເຂົ້າໄປ ວັນເສົາອາທິດກໍຈະກັບບ້ານ ວັນເສົາອາທິດນັກຮຽນຈະກັບບ້ານ ເພາະວ່າໄປຢູ່ຫໍພັກ ໄປຢູ່ຫໍພັກ ເວລາໄປຮ່ຳໄປຮຽນ ກັບບ້ານມາວັນຈັນ ຫຼືວ່າຕອນແລງວັນອາທິດ ມັນຈະມາຫາໝູ່ຫາຄູ່ມັນ ເພາະວ່າມາແຕ່ບ້ານເດ້ ມັນຈະມີເງິນເດ້ເນາະ ຈະມີເງິນໄປຫາໝູ່ຫາຄູ່ ອອກສັງສັນປາຕີກັນໃນຮ້ານອາຫານຕ່າງໆ ໃກ້ໆມະຫາວິທະຍາໄລ ຫຼືວ່າວິທະຍາໄລຕ່າງໆເນາະ ໄປປາຕີກັນ ມົ້ວສຸມກັນເນາະ ຫຼັກໆມົ້ວສຸມກັນ ແບບວ່າມັນເປັນສັງຄົມຂອງເຂົານະ ສັງຄົມຂອງເຂົາເປັນແບບນັ້ນ ອາຍຸຍັງນ້ອຍຢູ່ ແຕ່ວ່າໄປສັງສັນປາຕີກັນ ຄົນໃຫຍ່ກໍບໍ່ໄດ້ສັ່ງສອນວ່າການກິນເຫຼົ້າກິນເບຍນະ ມັນມີຜົນຮ້າຍແນວໃດເນາະ. ອີກຢ່າງມາກົດໝາຍເຂົາກໍບໍ່ໄດ້ຫວງຫ້າມວ່າກຳນົດຄົນຂາຍຄົນຊື້ ຕົວຢ່າງວ່າຄືຢູ່ໄທນີ້ ເຂົາກຳນົດເນາະ ເຂົາກຳນົດຂະໜາດໃນເຊເວັ່ນມັນຍັງມີໂມງ ມີເວລາ ມີເວລາເຂົ້າໄປ ເຂົາຈະຂາຍນະ ບາງເວລາເຂົາບໍ່ຂາຍເດ້ ໃນເຊເວັ່ນ ຫຼືວ່າໃນຮ້ານສະດວກຊື້ອີ່ຫຍັງຕ່າງໆຄືກັນ ເຂົາຈະບໍ່ຂາຍເນາະ ກຳນົດເວລາຄັກແນ່. ຄັນອາຍຸຕ່ຳກວ່າ 18 ປີນີ້ແຮ່ງແລ້ວ ບໍ່ສາມາດໄປຊື້ໄດ້ເນາະ ສຳລັບປະເທດໄທ. ແຕ່ວ່າຢູ່ລາວຮຽບຮ້ອຍເລີຍພີ່ນ້ອງ ອາຍຸ 7-8 ປີນີ້ໄປ ຫຼືວ່າເຮົາໃຊ້ມັນໄປນະ ຫຳໄປຊື້ເບຍໃຫ້ພໍ່ແດ່ ຊື້ເຫຼົ້າໃຫ້ພໍ່ແດ່ ມັນໄປຊື້ ເຂົາກໍຂາຍໃຫ້ ໃຫ້ແຕ່ມີເງິນໄປຊື້ເນາະ ບໍ່ມີກົດໝາຍຫວງຫ້າມຫຍັງໂຕນີ້ ກໍຄືຊື້ໄດ້ສະບາຍເລີຍເນາະ ບໍ່ຄືປະເທດໄທ. ແລ້ວກະສັງຄົມເປັນພະນັກງານຫຍັງກັນນະພີ່ນ້ອງເອີຍ ຢູ່ໃນລາວ ບໍ່ວ່າຈະເປັນພໍ່ລູກພໍ່ເມຍ ຫຼືວ່າເປັນປະຊາຊົນທົ່ວໄປນີ້ ເຮັດລຳໄຮ່ໄຖນາກັນ ເວລາເຮັດວຽກເຮັດງານນີ້ກໍຊື້ເບຍມາແກ້ເນາະ ງານກໍ່ສ້າງກໍຊີ້ ຫຼືວ່າງານອື່ນໆນະ ເຮັດງານເສັດແລ້ວກໍນັ່ງຈຸ້ມກັນ ຊື້ເຫຼົ້າຊື້ເບຍມາປາຕີກັນ ເດັກນ້ອຍ ຄົນໃຫຍ່ເນາະ ທຸກຊົນຊັ້ນນະ ຢູ່ໃນລາວ ທຸກຊົນຊັ້ນ ກິນເຫຼົ້າກິນເບຍເປັນຫຼັກເນາະ ຫຼືວ່າເປັນສັງຄົມແບບນັ້ນນະ. ບໍ່ຄືຢູ່ໄທ ຢູ່ໄທນີ້ ບ່າວວິດມາຢູ່ໄທ 5-6 ປີແລ້ວ ບໍ່ເຄີຍເຫັນວ່າເດັກນ້ອຍຄົນໄທນີ້ອາຍຸ 7-8 ປີ ຫຼືວ່າ 10 ປາຍປີ ນັ່ງກິນເຫຼົ້າກິນເບຍ ບໍ່ມີ ບໍ່ມີເນາະ ຫຼືວ່າໄດ້ຮ້ານເທັກຮ້ານບາຫຍັງຕ່າງໆ ເດັກນ້ອຍບໍ່ໄດ້ມີໃດ ຢູ່ໃນປະເທດໄທ. ແຕ່ວ່າເຫັນກິນເຫຼົ້າກິນເບຍໃນເຮືອນໃນຊານເຂົາອີ່ຫຍັງກໍຢ່າ ໃນຫໍພັກອີ່ຫຍັງກໍບໍ່ມີ ເດັກນ້ອຍທີ່ມັນຈະວ່າກິນເຫຼົ້າກິນເບຍ ສັງສັນປາຕີກັນນະ ບໍ່ຄ່ອຍມີເນາະ. ສ່ວນນັ້ນມີແຕ່ຄົນໃຫຍ່ ແຕກຕ່າງກັບຢູ່ລາວ ຢູ່ລາວນີ້ ໂອ້ຍ ໃນຫໍພັກ ໃນສະຖານທີ່ຕ່າງໆນະ ມັນຊຸມແຊວກັນກິນເຫຼົ້າກິນເບຍ ເດັກນ້ອຍນ້ອຍໆນີ້ ມັນກິນເຫຼົ້າກິນເບຍກັນເນາະ. ມັນກໍສັງຄົມມັນກໍແຕກຕ່າງກັນຫຼາຍຢ່າງ ພີ່ນ້ອງເອີຍ ລະຫວ່າງລາວກັບໄທ. ນີ້ລະສັງຄົມລາວເຮົາເປັນແບບນັ້ນເນາະ. ກໍປະມານນີ້ພີ່ນ້ອງ ຂໍຝາກກົດໄລກົດແຊກົດຕິດຕາມບ່າວວິດເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນລ້ຽງກາເຟບໍ່ ຫຼືວ່າລາວລ້ຽງເປັບຊີບໍ່ ກໍສາມາດກົດຊຸບເປີແຕັງໄດ້ເນາະພີ່ນ້ອງ ສົ່ງໃຫ້ບ່າວວິດເພື່ອມີກຳລັງໃຈໃນການເຮັດຄລິບພີ່ນ້ອງ. ພົບກັນຄລິບໜ້າພີ່ນ້ອງ ສະບາຍດີ.